ມີເຂັ້ມແຂງ. ກ່ອນນ້ອງນ້ອຍໂຮງຮຽນວັດທະນະທຳຊົນເຜົ່າກອງທັບນິຍົມ. ຂໍສຽງຕົບມືຕ້ອນຮັບການສະແດງຝູງບິນ ມີ 17 ສີລຳ ປະກອບມີ ທຸງຊາດ, ທຸງພັກ, ທຸງ 50 ປີ ແລະ ແຜ່ນຄຳຂວັນ ນ້ຳໃຈທີ 2 ທັນວາໝັ້ນຍືນ. ເນື່ອງເພື່ອເຜີຍແຜ່ຄວາມຮູ້ ແລະ ວັດທະນະທຳສູ່ສັງຄົມ. ຄວາມອຸດົມສົມບູນນີ້ ເຄົາລົບທຸງ. ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ຂໍສະແດງຄວາມຊົມເຊີຍຢ່າງສຸດອົກສຸດໃຈ. ຄະນະຜູ້ແທນຂັ້ນສູງ ນ້ຳໃຈວັນຊາດທີ 2 ທັນວາໝັ້ນຍືນ. ນ້ຳໃຈວັນຊາດທີ 2 ທັນວາໝັ້ນຍືນ. ກ້າວເດີນເຂົ້າສູ່ໜ້າຜາໄຊ ແກ່ນຄ້ອນທຸງຊາດທຸງພັກປະຊາຊົນ ຮັ່ງມີ ເຂັ້ມແຂງ ເປັນເອກະລາດ, ຮັກສາໄດ້ອະທິປະໄຕ ແລະ ພື້ນແຜ່ນດິນອັນຄົບຖ້ວນ. ສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດ ເປັນເສນາທິການໃຫ້ແກ່ ສົງຄາມຕໍ່ສູ້ກູ້ຊາດ ຍາດເອົາເອກະລາດ. ພວກເພິ່ນປຽບເໝືອນເຫຼັກກ້າທີ່ຖືກສຸກລໍມາແລ້ວຫຼາຍທົດສະວັດ. ພາຍຫຼັງທີ່ໄດ້ຮັບການສ້າງຕັ້ງຂຶ້ນໃນວັນທີ 9 ປະຊາຊົນລາວ, ກອງທັບປະຊາຊົນຕ້ານການຮຸກຮານຂອງຈັກກະພັດ ຂອງນາຍທ່ານເສນາບັນຊາການເມືອງ ພະລາທິການເຕັກນິກ ເປັນຫົວຈັກຫຼັກແຫຼ່ງໃນການບັນຊາຄຸ້ມ ສູ້ຮົບ, ຮັບປະກັນການລຳລຽງຂົນສົ່ງ, ປະກອບສ່ວນກອບກູ້ໄພພິບັດທຳມະຊາດ, ຮັບໃຊ້ການນຳ ແລະ ເຮັດໜ້າທີ່ອື່ນຕາມການມອບໝາຍ. ສົງຄາມ ແມ່ຍິງລາວຍາມໃດກໍໄດ້ຄຽງບ່າຄຽງໄຫຼ່ກັບເພດຊາຍ, ປະກອບສ່ວນເປັນທະຫານລາດກອງຫຼອນ, ລຳລຽງຂົນສົ່ງສະບຽງອາຫານ, ອາວຸດ. ເຫຼົ່າຮົບສືບເຜົ່າໄດ້ຮັບການສ້າງຕັ້ງຂຶ້ນໃນວັນທີ 2 ເປັນຄູ່ແກ້ວຕາທິບ ແມ່ນຕົວແທນໃຫ້ແກ່ເອື້ອຍນ້ອງທະຫານທີ່ກອງຮ້ອຍໂດດຈ້ອງ 306 ກອງພັນໃຫຍ່ ວິຊາການມີຄວາມ ຍັງເວລາອີກ 8 ນາທີຈະເລີ່ມຕົ້ນການສະແດງ, ເພາະສະນັ້ນ ປະຊາສຳພັນເຖິງພາກສ່ວນສິລະປາກອນທຸກພາກສ່ວນກະກຽມ. ມື້ນີ້ຈະປະຕິບັດຕາມໂມງເວລາຢ່າງເຄັ່ງຄັດ.